ບາຍດີ ມາຕໍ່ຈາກ EP ກ່ອນເນາະ EP ກ່ອນມາເບິ່ງເຕົາເນາະ ຖືວ່າຄວັນມັນໝົດນະ ຖືວ່າໄໝ້ໝົດເນາະ ຖືວ່າຟືນ. ມື້ນີ້ເຮົາຊິມາອັດເຕົາຖ່ານ ຖ່ານຕົວນີ້ແຫຼະ ນີ້ ທາງຕົວທີ່ເຮົາຈູດເນາະ ຈູດ ທໍ່ຈູດ ແຕ່ວ່າເຮົາອັດໄປແລ້ວເນາະ ເວລາມັນຕິດເຮົາກໍອັດປາກໄວ້ແລ້ວ ແຕ່ວ່າເຮົາຈົ່ງຮູໄວ້ເນາະ ເພື່ອໃຫ້ອາກາດມັນເຂົ້າໄປ ໄລ່ເອົາຄວາມຮ້ອນອອກ. ເຕົາ ຖືວ່າທຳອິດກໍບໍ່ເປັນເດ້ເນາະ ກໍບໍ່ເປັນເນາະ ເຮັດເຕົາມາສອງສາມເຕົາ ເບິ່ງຈາກຢູທູບແດ່ ແລ້ວກະປະສົບການຂອງຕົວເອງແດ່ເນາະ ກໍເລີຍມາເຮັດ ຖືວ່າໂອເຄ ເຕົານີ້ໂອເຄ ຖືວ່າລະດູຝົນ ຖືວ່າເຮັດເປັນເຕົາແບບນີ້ເນາະ ເຕົາຂຶ້ນແບບນີ້ ເພາະວ່າຍາມຝົນມັນນ້ຳຫຼາຍເນາະ ເຮົາເຮັດເປັນເຕົາຫຼຸມລົງໄປມັນກະມີນ້ຳ ນີ້ເປັນເຕົາສູງແນວນີ້ ຖືວ່າເຮົາບໍ່ໄດ້ຂຸດລົງເລີຍ ເອົາດິນຂຶ້ນເລີຍ. ຊິມາອັດຮູນີ້ເນາະ ອັດມາເລີຍ ອັດ ການອັດມານີ້ ອັດ ໄປເອົາຕົວທີ່ເຮົາຈູດຊະກ່ອນເນາະ ແລ້ວຈຶ່ງໄປອັດທໍ່ສົ່ງຕາມຫຼັງ ເພາະວ່າຄວາມຮ້ອນມັນຈະມີຫຼາຍ ເຮົາຕ້ອງອັດຕົວນີ້ຊະກ່ອນ ບໍ່ໃຫ້ອາກາດເຂົ້າໄປ ບໍ່ໃຫ້ອາກາດເຂົ້າໄປ. ດິນທີ່ເຮົາຕຽມໄວ້ ດິນໜຽວດິນໂພນທຳມະດານີ້ແຫຼະ ເຮົາກໍອັດ ຄ່ອຍອັດເຂົ້າໄປ ເປັນຮູ ເປີດໃສ່ ເປີດໃສ່ນີ້ແຫຼະ ບໍ່ຍາກ ມັນຍາກແຕ່ຕອນເຮົາຈູດເນາະ ຍາມຝົນນີ້ຊິຈູດຍາກແດ່ ເພາະວ່າໄມ້ຍາມຝົນຖືວ່າມັນມີນ້ຳຫຼາຍ ແຕ່ວ່າຄົນສ່ວນຫຼາຍບໍ່ມັກຈູດຖ່ານໃນຍາມຝົນ ມັນຊິຕິດຍາກເນາະ ແລ້ວກໍຝົນຕົກມັນຍາກໃນການຈູດ ແຕ່ວ່າຂ້ອຍມັກເນາະ ໃນການເຮັດເຕົາຖ່ານ ຖືວ່າລາຄາກໍດີເນາະ ໃນການຂາຍຖ່ານຍາມຝົນ ເພາະວ່າຄົນສ່ວນຫຼາຍບໍ່ມັກເຮັດເນາະ ມັນຈູດຍາກເດ້. ກໍປະມານນີ້ ອັດບໍ່ໃຫ້ມີຮູເຂົ້າໄປ. ຖືວ່າສ່ຳນີ້ໂອເຄແລ້ວ. ອັນນີ້ເຮົາຊິໄປອັດທໍ່ສົ່ງມັນ ອັນນີ້ຊິມາອັດທໍ່ສົ່ງທາງຫຼັງມັນນີ້ ນີ້ ຮູຂອງມັນ ເຮົາກໍຫາແບບເປັນໃບໄມ້ ເອົາເຟືອງນີ້ກໍໄດ້ເນາະ ອັດໃສ່ຮູນີ້ຊະກ່ອນ ເພື່ອໃຫ້ຕົມລົງເນາະ ນີ້ຊະກ່ອນ. ບໍ່ຍາກເນາະ ຖືວ່າສຳເລັດ ສຳເລັດ ຖືວ່າເຮົາອັດແລ້ວທັງຮູເຂົ້າຮູອອກ. ມີແຕ່ລໍຖ້າມາລຸ້ນນຳກັນອີກສອງຄືນເນາະ ສອງຄືນເຮົາຈັ່ງມາແກະເບິ່ງ ເຮົາມາເບິ່ງວ່າເຕົານີ້ມັນເຢັນບໍ່ ມັນເຢັນແລ້ວເຮົາຈັ່ງມາແກະເບິ່ງວ່າ ມາລຸ້ນນຳກັນ ຊິເປັນຖ່ານຫຼືເປັນເຖົາເນາະ. ຂອບໃຈ.